ສະບາຍດີທຸກຄົນ, ມື້ນີ້ຂ້າພະເຈົ້າຊິພາມາເບິ່ງວິທີເຮັດປາແດກແບບບ້ານໆເນາະ. ຂັ້ນຕອນທຳອິດນີ້ ເຮົາໄດ້ປາສົດ ຫຼື ປາບໍ່ສົດກໍແລ້ວແຕ່ເນາະ, ປາທີ່ມັນເນົ່າຫັ້ນນະ ທີ່ຄືແບບນີ້ເນາະ ເນົ່າແດ່. ໂຕນີ້ກະຍັງດີແດ່ ເຮົາສາມາດເຮັດປາແດກທັງປາເນົ່າ ແລະ ປາດີເນາະ. ຂັ້ນຕອນທຳອິດກໍຄືເຮົາເສຍຂີ້ນີ້ເນາະ, ເສຍຂີ້ແບບນີ້ເນາະ, ເສຍຂີ້ອອກ ແລະ ຂັ້ນຕອນຕໍ່ມາເຮົາກໍລ້າງທຳຄວາມສະອາດເນາະ. ມາເບິ່ງໄປ ທຳຄວາມສະອາດໃຫ້ມັນ ຂີ້ມັນອອກວ່າຊັ້ນຊະ, ໃຫ້ນ້ຳເປື້ອນມັນອອກ. ທຳຄວາມສະອາດແລ້ວກະເຊາະໃຫ້ມັນສະເດັດນ້ຳ ໃສ່ກະຕ່າໄວ້ເນາະ. ແລ້ວເຮົາຈຶ່ງມາຊາວເກືອ. ຜູ້ບາງຄົນນະອາດຈະໃສ່ອັນນັ້ນ ຊາມກໍໄດ້ເນາະ, ບໍ່ຫາໃສ່ກະຕ່າ ບໍ່ຫາເຊາະນ້ຳເນາະ, ແລ້ວແຕ່ຄວາມສະດວກຂອງໃຜມັນວ່າຊັ້ນຊະ. ແຕ່ວ່າຖ້າຂ້າພະເຈົ້າເຮັດນີ້ແມ່ນໃສ່ຊາມ ແລ້ວກະເອົາມາປະສົມກັບເກືອ ບາດນີ້ເພື່ອບໍ່ໃຫ້ປາມັນເນົ່າເນາະ, ໃຫ້ມັນເປັນປາແດກ. ໃນອັດຕາສ່ວນນີ້ ຄືຂ້າພະເຈົ້າເອງແມ່ນໃສ່ພໍປະມານເນາະ, ຄືປາໃນຊາມຂ້າພະເຈົ້າເຮັດນີ້ປະມານຢູ່ 3 ກິໂລ, ຈະໃສ່ເກືອຢູ່ປະມານ 700 ກຣາມນີ້ແຫຼະ. ນີ້ໃສ່ໝົດຖົງເລີຍ ນີ້ເຫັນບໍ່? ປະມານນີ້ແຫຼະ. ເປັນຫຍັງຈຶ່ງໃສ່ຫຼາຍເນາະ? ຄວາມໝາຍວ່າເພື່ອບໍ່ໃຫ້ປາມັນອັນນັ້ນ ມັນເນົ່າ. ຄັນເຮົາໃສ່ໜ້ອຍຫັ້ນ ເກືອມັນບໍ່ໄດ້ ປາມັນເນົ່າ ມັນຊິບໍ່ໄດ້ເປັນປາແດກບາດນີ້. ແລ້ວມາຊາວໃຫ້ມັນເຂົ້າກັນເນາະ ຫຼືວ່າເຂົາເອີ້ນວ່າປະຕິກິລິຍາວ່າຊັ້ນຊະ ໃຫ້ມັນເຂົ້າກັນນີ້ເນາະ. ນີ້ຂ້າພະເຈົ້ານີ້ເຮັດມືດຽວນີ້ ຖ່າຍນຳ ຖ່າຍຄລິບໄປນຳນີ້. ນີ້ເນາະ ເມື່ອມັນເຂົ້າກັນແລ້ວເນາະ ກະວ່າມັນໄດ້ເກືອແລ້ວ ກະວ່າປາມັນບໍ່ເນົ່າ ເຮົາກໍມາໃສ່ຄຸສີບາດນີ້ ຫຼືວ່າໃສ່ກະປຸກກໍໄດ້ ແລ້ວແຕ່ຄວາມສະດວກ ຫຼືວ່າມີຜູ້ໃດມີພາຊະນະແນວໃດ ຕາມປາຫຼາຍປາໜ້ອຍວ່າຊັ້ນຊະ. ແຕ່ຂ້າພະເຈົ້ານີ້ໃສ່ຖັງສີໄວ້ເນາະ ຊີ້ເນາະ ໃສ່ຖັງສີແລ້ວກໍທຳເອົາຝາປິດໃຫ້ມັນແໜ້ນເນາະ ນີ້ ເພື່ອບໍ່ໃຫ້ປາມັນເນົ່າ ຫຼືວ່າບໍ່ໃຫ້ແມງວັນມັນເຂົ້າ. ຄັນແມງວັນເຂົ້າ ປາແດກເຮົາມັນຈະເປັນໜອນ ທັງເໝັນອີກ ກິນກໍບໍ່ແຊບເນາະ. ແລ້ວກໍມາປະໄວ້ປະມານ 2 ອາທິດ ຫຼື ເດືອນໜຶ່ງ ແລ້ວກໍເຮົາສາມາດນຳໄປຊ້ອມໄດ້ເລີຍເນາະ. ຖ້າຫາກທ່ານຜູ້ຊົມເຫັນວ່າຄລິບນີ້ມີປະໂຫຍດ ຝາກກົດຕິດຕາມໃຫ້ແດ່ ເພື່ອໃຫ້ມີກຳລັງໃຈໃນການເຮັດຄລິບຕໍ່ໄປເນາະ. ຂໍຂອບໃຈ.